ນນີ້ເປັນເສັ້ນທາງປາກທ່າຜາອຸດົມນະຄັບ. ນີ້ເຫັນໄໝ ທີ່ລົດເຂົ້າໄປ ມອງເບິ່ງບໍ່ເຫັນລົດເລີຍເນາະ. ເຈົ້າເບິ່ງເນີ້ຍ ຖ້າຊ່າງເວົ້າ ອັນນີ້ຍັງຫຍ່ອມໆຢູ່ເນາະ. ນີ້ ລຸບເຂົ້າໄປຖ້ວມຫຼັງຕີນພຸ້ນ ເຫັນບໍ່ເຈົ້າ? ເຫັນບໍ່? ອັນນີ້ຍັງບໍ່ເຖິງພື້ນເນາະ. ອັນນີ້ພື້ນຖະໜົນກໍເປັນຄື້ນເລີຍເນາະ ເປັນຄື້ນຄືທະເລ. ນີ້ນະ ເຫັນບໍ່? ເຈົ້າ ທາງລຳບາກຫຼາຍ ຢາກໃຫ້ລັດຖະບານເຂົາເຈົ້າຮີບແກ້ເນາະ. ທາງນີ້ບໍ່ສະເພາະແຕ່ວ່າທາງເມືອງຕໍ່ເມືອງ ໂຕນີ້ເປັນທາງເສັ້ນຫຼັກ ກໍຄືບໍ່ແກ້ວໄປຫາອຸດົມໄຊ ແລ້ວກໍສາມາດໄປວຽງຈັນໄດ້ເນາະ. ອັນນີ້ຈະຍ່ນເວລາໄລຍະທາງນີ້ ຈາກບໍ່ແກ້ວມາຫາອັນອຸດົມໄຊນີ້ຫຼາຍຮ້ອຍຫຼັກເລີຍເນາະ. ເປັນຈັ່ງໃດ? ເປັນຄື້ນຄືທະເລບໍ່? ເນາະ ດຽວເບິ່ງເດີ ເຂົາເຈົ້າໄປລຳບາກຂະໜາດໃດ. ພາກລັດເພິ່ນກໍເບິ່ງແດ່ເນາະ. ທາງນີ້ກໍຫຼາຍປີຜ່ານມາ ລົດ ໂອ້ ເບິ່ງເນາະເຈົ້າ ເບິ່ງນີ້ ເຈົ້າຂຶ້ນມາ ເຮົາຊິຍ່າງໄປນີ້ ເຮົາຊິເອົານີ້ລົງໄປນີ້ ເຫັນບໍ່? ຖ້ວມຮອດກາງຂາພຸ້ນນະ ເບິ່ງແມ ພວກເຈົ້າເຫັນບໍ່? ອັນນີ້ບໍ່ແມ່ນທຳມະດາເດ້ ຂະໜາດເຮົາມາຢືນຢູ່ນີ້ນະ ເຫັນບໍ່? ລົດເຂົາເຈົ້າມາ ນີ້ ຂະໜາດລົດໃຫຍ່ນະ ປະມານນີ້ ເບິ່ງເນາະ ຈະບໍ່ເຫັນລະຄົນ ຂີ້ຝຸ່ນຖ້ວມລົດເຂົາເຈົ້າເນາະ ເປັນອັນນັ້ນເລີຍ ເຫັນບໍ່? ບໍ່ເຫັນເລີຍ. ລົດຈັກເຂົາເຈົ້າກໍໄດ້ຈອດ ເພາະຍ້ອນຫຍັງເຂົາເຈົ້າໄປບໍ່ໄດ້ ເພາະວ່າມັນຂີ້ຝຸ່ນ. ຂ້ອຍມາຢືນນີ້ຂີ້ຝຸ່ນກໍເຕັມເລີຍ ເຫັນບໍ່? ກ້ອງມືດໝົດເລີຍ ເຫັນບໍ່? ຢາກໃຫ້ລັດຖະບານເພິ່ນຊ່ວຍແກ້ໄວໆເນາະ. ໂອ້ຍ ຖ້າເປັນຍາມຝົນມານີ້ບໍ່ຢາກຈະເວົ້າເລີຍ ວ່າທາງນີ້ມັນຈະເປັນແນວໃດ? ຫຶ? ເປັນແນວໃດ? ດຽວສົ່ງຄລິບໃຫ້ລາວສະຕາກ່ອນ. ເຂົາເຈົ້າຍ່າງຂຶ້ນມາ. ອັນນີ້ບໍ່ແມ່ນໝອກເດີ ອັນນີ້ເປັນອັນນັ້ນ ເປັນຂີ້ຝຸ່ນລ້ວນໆເນາະ ບໍ່ແມ່ນ PM 2.5 ເດ້ ມັນກາຍແລ້ວເນາະ ເປັນ PM 10 ຈຸດຮ້ອຍຈຸດລ້ານພຸ້ນລະເນາະ. ເບິ່ງເຂົາເຈົ້າຍ່າງ ເປັນແນວໃດ? ຫື? ເປັນແນວໃດ? ບໍ່ຕາຍຫຍັງໜ້ອຍໜຶ່ງເນາະ. ອັນນີ້ເຂົາເຈົ້າລຸກໄຮ່ລຸກສວນມາ ສະບາຍເນາະ ຍ່າງຂີ້ຝຸ່ນນັ້ນເນາະ. ແມ່ນບໍ່? ເຂົາເຈົ້າວ່າສະບາຍວ່າຊັ້ນ. ຖ້າຝົນຕົກແຮ່ງສະບາຍກວ່ານີ້ເນາະ. ເຫັນບໍ່? ອັນນີ້ນີ້ ເປັນທາງນີ້ໜຶ່ງ ອັນນີ້ເນາະ ມັນບໍ່ສະຕະບໍ ແຕ່ວັນນີ້ ບ່ອນນີ້ເຮົາຈອດຖ່າຍໃຫ້ເບິ່ງຍ້ອນຫຍັງ? ຍ້ອນມັນຊິເປັນດອຍ ເປັນຄ້ອຍທີ່ຍາວທີ່ສຸດ ແລ້ວກໍເຮົາກໍເລີຍ ແລ້ວມັນຈະເປັນແນວນີ້ສຸດດອຍເລີຍເນາະ ໄປທາງໂນ້ນ ໄປທາງນັ້ນເດ້ ກັບມາທາງນີ້ເດ້ຫັ້ນນະ. ໂຕນີ້ມັນຈະເປັນ ເບິ່ງຂີ້ຝຸ່ນນີ້ແຫຼະ ເບິ່ງຕາມແຄມທາງວ່າມັນຂຶ້ນ ມັນອັນນີ້ຫຼາຍຂະໜາດໃດເນາະ ຫັ້ນນະ ເຫັນບໍ່? ແລ້ວພື້ນຖະໜົນນີ້ມັນກໍບໍ່ໄດ້ລຽບເດ້ ເຫັນບໍ່? ມັນເປັນຄື້ນ ເວລາເຮົາຂີ່ລົດມັນເປັນຄື້ນຄືທະເລນີ້ແຫຼະ ຕຸບໆ ແຕ່ມັນຈະລຳບາກ ເພາະວ່າທະເລມັນເປັນນ້ຳເນາະ ເປັນຟອງ ເປັນນ້ຳ ເປັນຄື້ນ. ເຮົາຢູ່ບົນຫົວເຮືອກໍຄືໂຍບເຢບ ໂຍບເຢບ. ອັນນີ້ມັນເຈັບເນາະ ມັນເຈັບແອວເວລາເຮົາຂີ່ລົດແລ້ວ ບໍ່ວ່າລົດຈັກລົດໃຫຍ່ເນາະ ມັນຂະຍອກ ເຫັນບໍ່? ໂຕນີ້ນີ້ ຂ້າພະເຈົ້າຈະເອົາໃຫ້ເບິ່ງເລີຍເນາະ ບ່ອນນີ້ນະ ມັນເປັນພຽງໆ ແນວນີ້ ບໍ່ແມ່ນໄດ໋ ເຫັນບໍ່? ເຫັນບໍ່? ມັນເລິກເຂົ້າໄປ ເຫັນບໍ່? ຖ້ວມກາງຂາ. ອັນນີ້ມັນຍັງບໍ່ເຖິງພື້ນນະ ອັນນີ້ນະ ເຫັນບໍ່? ມັນດູດເດ້ ຂີ້ຕົມນີ້ນະ ຂີ້ຝຸ່ນນີ້ນະ ບໍ່ແມ່ນຂີ້ຕົມເນາະ. ແຕ່ບໍ່ຢາກບັນຍາຍເລີຍວ່າ ຖ້າວ່າມັນເປັນອັນນີ້ນະ ຖ້າວ່າຝົນຕົກລົງມາເນາະ ຖ້າວ່າຝົນຕົກລົງມານີ້ ມັນຈະຊິຂະໜາດໃດ? ຂະໜາດລົດເຄື່ອງຂອງຂ້າພະເຈົ້າມັນສູງນະ ມັນກໍສູງເດ້ ຄິດວ່າມັນສູງແລ້ວ 2019 ເນາະ ແຕ່ວ່າມັນຄຸງເດ້ນີ້ ເບິ່ງພື້ນນີ້ ເຫັນບໍ່? ລົດຂີ່ມານີ້ ລົດເຄື່ອງຂອງຂ້າພະເຈົ້າຂີ່ມານີ້ ມັນຄຸງພື້ນເລີຍ. ຫັ້ນແຫຼະ ຖ້າລົດຄລິກລົດຫຍັງນີ້ ມັນຊິໄປບໍ່ໄດ້ເນາະ ເຫັນບໍ່? ໝາກຫີນກ້ອນໃຫຍ່ໆ ຖ້ວມລົງໄປເປັນເຄິ່ງ. ຖ້າວ່າເຮົາເບິ່ງບໍ່ດີນີ້ ເວລາເຮົາຂີ່ລົດຂີ່ຫຍັງມານີ້ເນາະ ມັນຈະຕຳໃສ່ໝາກຫີນເລີຍເນາະ ອາດຈະເຮັດໃຫ້ເຄື່ອງຈັກຂອງລົດຈັກນີ້ແຕກໄດ້ເນາະ ຫັ້ນນະ. ອັນນີ້ແຫຼະ ຂໍວອນໃຫ້ລັດຖະບານເນາະ ລັດຖະບານລາວເຮົາຊ່ວຍແດ່. ແຂວງບໍ່ແກ້ວກໍແຂວງນ້ອຍໆຊື່ໆດອກ ມີແຕ່ສີ່ຫ້າເມືອງເນາະ ແຕ່ທາງປູຢາງນີ້ບໍ່ຮອດໃສເລີຍຫັ້ນນະ. ສະບາຍແດ່ແຄ່ເມືອງຕົ້ນເຜິ້ງ ປາກທາ ເມືອງຜາ ລົງໄປຊາຍແດນອຸດົມໄຊເນາະ ຍັງລຳບາກຫຼາຍ. ແລ້ວກໍເມືອງເມິງ ເມືອງເມິງກໍຄືຊິບໍ່ລຳບາກຄືແນວນີ້ເນາະ. ເຂົາເຈົ້າກໍທາງແດງຄືກັນ ແຕ່ວ່າເຂົາເຈົ້າບໍ່ລຳບາກຂະໜາດນີ້. ອັນນີ້ນີ້ຂະໜາດນີ້ແລ້ວມັນເປັນຈັ່ງຊີ້ ເຫັນບໍ່? ທາງມັນອັນຕະລາຍ ແຕ່ບໍ່ຢາກບັນຍາຍເລີຍວ່າ ຮອດຍາມຝົນມາມັນຊິເປັນຈັ່ງໃດເນາະ ລົດອາດຈະໄປກັນບໍ່ໄດ້. ອັນນີ້ຄືນ້ຳທາເດີ ນ້ຳທາກໍແຫ້ງຫຼາຍເນາະ ເຮົາຊິໄປທາງເຮືອ ມັນກໍໄປບໍ່ໄດ້ ເຮືອຂຶ້ນບໍ່ໄດ້ ເບິ່ງແມ ມັນເປັນຫີນໝົດເນາະ ແຫ້ງ. ຄັນຊິເວົ້າແລ້ວໄກ່ ໄກ່ທີ່ເຮົາລ້ຽງນີ້ສາມາດຍ່າງຂ້າມນ້ຳໄປໄດ້ເລີຍເນາະ ຄືນ້ຳຫ້ວຍເນາະ ນ້ຳທາແຕ່ກີ້ໃຫຍ່ ເຮົາສາມາດເອົາເຮືອໄປຕາງລົດກໍໄດ້ໃນສະໄໝກ່ອນ. ດຽວນີ້ມີສອງທາງ ກໍຄືທາງເຮືອກໍໄປບໍ່ໄດ້ ທາງລົດກໍລຳບາກເນາະ ແຕ່ມັນກໍຈຳເປັນ ເຮັດແນວໃດ? ກໍຢາກໃຫ້ພາກລັດຂອງເຮົານີ້ແຫຼະ ຊ່ວຍແກ້ໄວໆເນາະ ໃຫ້ເຫັນໃຈແດ່ປະຊາຊົນ. ທາງພາກເໜືອນີ້ລຳບາກຫຼາຍ. ຕາມມາເບິ່ງທຽບໃສ່ພາກເໜືອກັບພາກໃຕ້ນີ້ ພາກໃຕ້ນີ້ຈະເລີນຫຼາຍ ຖະໜົນຫົນທາງ ແຕ່ພາກເໜືອນີ້ລຳບາກ ໂດຍສະເພາະແຂວງບໍ່ແກ້ວນີ້ແຫຼະ ເຮັດທາງບໍ່ຮູ້ແລ້ວຈັກເທື່ອເນາະ ບໍ່ຮູ້ວ່າງົບປະມານ ຫຼືວ່າມັນຍັງຂາດດຸນ ຫຼືວ່າມັນບໍ່ພໍບໍ ຫຼືວ່າອັນນີ້ ກໍຢາກໃຫ້ທາງລັດຖະບານນີ້ຊ່ວຍແກ້ໄຂເນາະ ບໍ່ປູຢາງກະຢ່ານະ ຂໍໃຫ້ເອົາຫີນແຮ່ເນາະ ຖົມທາງ ເຮັດໃຫ້ທາງໃຫ້ມັນມີຄອງນ້ຳ ມັນຫຍັງຫັ້ນນະ ມັນກະຊິບໍ່ລຳບາກເຖິງຂະໜາດນີ້ ປະຊາຊົນກໍໄປມາສະດວກສະບາຍແດ່ໜ້ອຍໜຶ່ງກະຢ່າມັນເນາະ. ອັນນັ້ນນະ ຂໍຝາກຄລິບນີ້ໄວ້ແດ່ເດີເນາະ ຖ້າຊອບກໍກົດໄລ ຖ້ານັ້ນກໍກົດແຊໃຫ້ແດ່ເດີ. ຂໍຂອບໃຈ.